ລຽບຮ້ອຍ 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 ຄາບໍ່? ລຽບຮ້ອຍ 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 ເອີ ເອົາ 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 ລຽບຮ້ອຍ ລຽບຮ້ອຍ ປູ້ຍ ຜະລຶກແທ້ອັນນີ້ບໍ່? ທຸກຄົນເອີຍເນາະ ປາດໂທ້ ສະບາຍດີ ສະບາຍດີຄຳຫຼ້າ ໂດຍ ສະບາຍດີ ສຳເລັດເສັດສິ້ນ ປາ ເປັນທີ່ຮຽບຮ້ອຍ ຈວດຈາດໄວແທ້ຄຳຫຼ້າ ປາດໂທ້ ຄົນຢາກໄດ້ຢາກມີ ອັນນີ້ເຫັນບໍ່ພີ່ນ້ອງ ຊ່ອຍຄົນດຸຄົນໝັ່ນ ບໍ່ຕ້ອງໃຫ້ເວົ້າຫຼາຍອີກ ເວົ້າບາດດຽວສອງບາດແລ້ວໃຫ້ເຂົ້າໃຈໂລດ ຄັນຄົນບໍ່ຢາກໄດ້ນີ້ເວົ້າໂລດ ເວົ້າຈົນນ້ຳລາຍແຫ້ງ. ປຽກເບິດເສື້ອ ປຽກເບິດເສື້ອນີ້ ເຫື່ອ ມາແລ້ວບັດ ຈັກຊິແນວໃດຕິ ບໍ່ມາ ຖ້າເປັນຫ່ວງ. ປັບໄມກ່ອນເດີທຸກຄົນ. ພີ່ນ້ອງເອີຍເນາະ ກ່ອນອື່ນເບິດກະຂໍກ່າວທັກທາຍສະບາຍດີທຸກຄົນ ສະບາຍດີ ແລະ ສະຫວັດດີໝູ່ເພື່ອນ ແລະກະເອື້ອຍອ້າຍ ພໍ່ແມ່ ປ້າລຸງ ປູ່ຍ່າເນາະ ເບິດທຸກຄົນທຸກທ່ານ ທີ່ຄອຍຊົມຄລິບ ຕິດຕາມຄລິບ ທີ່ຄອຍກົດໄລກົດແຊ ຄອມເມັນມາເປັນກຳລັງໃຈໃຫ້ຕຸສິດພີ່ນ້ອງ. ພົບພໍ້ກັນກັບຕຸສິດປັນສຸກອີກແລ້ວພີ່ນ້ອງເອີຍເນາະ. ມາພີ່ນ້ອງ ປາໂທ້ ຮ້ອນຫຼາຍພີ່ນ້ອງເອີຍ ຮ້ອນ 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 ໂທ້ ຮ້ອນແຮງ ເຫື່ອອອກເຕັມເບິດໜ້ານີ້ ເຫື່ອ ເຫັນບໍ່ທຸກຄົນ? ທາອັນຄຣີມກັນແດດມາເປື່ອຍເບິດ ພີ່ນ້ອງ ເມື່ອຍສ່ຳໃດກໍຕ້ອງໄດ້ລຸຍ ຕ້ອງໄດ້ມາຫາທຸກຄົນ. ໃນຕອນນີ້ຢູ່ທີ່ດິນຂອງຄຳຫຼ້າ ຢູ່ເຮືອນຂອງຄຳຫຼ້ານີ້ແຫຼະ ກັບບ່າວວຽງ ພີ່ນ້ອງ. ແຕ່ວ່າບ່າວວຽງເພິ່ນນະຖ່າຍແລ້ວ ຖ່າຍຄວາມລຳບາກທີ່ວ່າເຮົາຍ່າງມາ ບ່າວວຽງຖ່າຍເຂົ້າມາໃຫ້ FC ເບິ່ງເນາະ. ມັນແນວນີ້ພີ່ນ້ອງເອີຍເນາະ ກະໄປອ່ານຄອມເມັນ ກະເຫັນບາງຄອມເມັນຢູ່ FC ກະເຂົ້າໃຈເພິ່ນວ່າ ມີແຕ່ຈົ່ມເມື່ອຍ ຊິຈົ່ມເຮັດຫຍັງວະ ບ່າວວຽງແຮ່ງກະເຕັກວະ ເມື່ອຍກໍບໍ່ຕ້ອງມາຕິວະ. ເອົ້າ ພີ່ນ້ອງເອີຍ ມັນບໍ່ແມ່ນແບບນັ້ນພີ່ນ້ອງ. ເຮົາກໍຈົ່ມເມື່ອຍ ຄົນເມື່ອຍກໍ ເຮົາກໍເວົ້າຊື່ໆ ພີ່ນ້ອງ. ເມື່ອຍເຮົາກໍບອກວ່າເມື່ອຍ ມ່ວນເຮົາກໍບອກວ່າມ່ວນ ມີຄວາມສຸກເຮົາກໍບອກວ່າມີຄວາມສຸກ. ຄົນເຮົາຫັ້ນນະພີ່ນ້ອງ ເຮັດຫຍັງມັນ ມີຫຍັງເກັບຢູ່ໃນໃຈ ມັນແຮ່ງອຸກອັ່ງແຫຼະເນາະ. ແມ່ນ ເຮົາກໍເວົ້າຊື່ໆ ພີ່ນ້ອງ ຢ່າໄປຖືສາຊອດເນາະ. ເມື່ອຍກໍເມື່ອຍໄດ້ ເຫັນໄດ້ຄົນເມື່ອຍເນາະ. ຖືສາໂລດ ຖືສາໂລດ. ເມື່ອຍກໍເມື່ອຍໄດ້ ເຮັດໄດ້ສາ. ກັບອີກຢ່າງພີ່ນ້ອງ ເວົ້າງ່າຍໆວ່າ FC ນີ້ສ່ວນມາກຄົນທີ່ມັກທີ່ຮັກທີ່ແພງເຮົານີ້ ເພິ່ນກໍແພງ ເພິ່ນກໍຮັກເຮົາ ອັນນີ້ເຂົ້າໃຈພີ່ນ້ອງ ບໍ່ວ່າກັນດອກ. ແຕ່ສ່ວນວ່າຄົນທີ່ບໍ່ມັກ ຄົນທີ່ບໍ່ມັກ ຄົນທີ່ຄອຍແຕ່ຈັບຜິດກັນນະ ຕໍ່ໃຫ້ເຮົາເຮັດດີສ່ຳໃດກໍບໍ່ມັກດອກເນາະ ກໍບໍ່ວ່າກັນດອກ. ຖາມວ່າເມື່ອຍອີ່ຫຼີບໍ່ເມື່ອຍ ມັນຍ່າງເຂົ້າມາໄກ ແຕ່ກໍຍັງມາໄດ້ສາ ມາທຸກມື້ຢູ່. ຍ້ອນຫຍັງສາພີ່ນ້ອງ? ຍ້ອນວ່າຜູ້ຫຼັກຜູ້ໃຫຍ່ເພິ່ນກໍຝາກນຳເຮົາເນາະ ຝາກຄວາມຫວັງນຳເຮົາ. ຄຳຫຼ້າກໍຂໍຮ້ອງພີ່ນ້ອງ ດ້ວຍຄວາມດຸໝັ່ນເນາະ ແລ້ວກະພໍ່ບຸນທຳແມ່ບຸນທຳ ແລ້ວກະຫຼາຍໆຄົນ FC ແດ່ ໃຫ້ອົດທົນເດີ ຊ່ອຍຄຳຫຼ້າໃຫ້ສຳເລັດແດ່ ຕຸສິດເອີຍເນາະ. FC ເພິ່ນກະເຊື່ອມົກເຊື່ອໃຈ ໝັ້ນໃຈ ຄັນວ່າຕຸສິດຊ່ອຍແລ້ວ ຢາກໃຫ້ຊ່ອຍໃຫ້ສຳເລັດ ວ່າຕຸສິດຊ່ອຍສ່ວນຫຼາຍກະຢາກສຳເລັດກັບບ່າວວຽງຫັ້ນນະພີ່ນ້ອງ. ກະ ເມື່ອຍສ່ຳໃດກໍໃຫ້ອົດທົນແດ່ເດີ ຕຸສິດ ເປັນກຳລັງໃຈນີ້. ເຮົາກໍມີແຮງພີ່ນ້ອງ ເຮົາກໍມີກຳລັງໃຈເນາະ. ກໍບໍ່ວ່າດອກ ຢາກຄອມເມັນແນວໃດກໍຄອມເມັນ ກໍເປັນ FC ເບິດນັ້ນແຫຼະ. ເພາະວ່າບາງທີກໍຄອມເມັນ ຄັນວ່າມັນຮຸນແຮງຫຼາຍກໍ ເຮົາກໍບໍ່ຢາກໃຫ້ຄອມເມັນປານໃດພີ່ນ້ອງເອີຍ. ກໍເມື່ອຍອີ່ຫຼີ ຍ່າງເຂົ້າມານະ ມັນລຸຍຂີ້ຕອກຂີ້ຕົມເຂົ້າມາ ເພື່ອຊິເຂົ້າມາຮອດ ຍ້ອນວ່າຢາກໃຫ້ຄຳຫຼ້າໄດ້ ຢາກໃຫ້ຄຳຫຼ້າມີອັນຊີວິດທີ່ດີຂຶ້ນນັ້ນແລ້ວພີ່ນ້ອງເອີຍ. ຢາກໃຫ້ໄດ້ເຮືອນໄດ້ຊານນັ້ນແຫຼະເນາະ. ຄັນເມື່ອຍເຮົາກະຈົ່ມຫັ້ນແຫຼະ ຈົ່ມເມື່ອຍ ຈົ່ມໃສ່ຕົວເອງຫັ້ນນະພີ່ນ້ອງ. ຈົ່ມແບບວ່າ ໂອ້ຍ ເມື່ອຍ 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 ເມື່ອຍຫຼາຍມື້ນີ້. ແຕ່ວ່າເຂົ້າມານີ້ມີຄວາມສຸກ ບໍ່ໄດ້ຖືກບັງຄັບໃຫ້ມາ ບໍ່ໄດ້ຖືກແບບວ່າ ເຈົ້າຕ້ອງມາ ຕ້ອງມາ ບໍ່. ມັນກະສິດຢູ່ກັບເຮົານີ້ແຫຼະພີ່ນ້ອງ. ແຕ່ເຂົ້າມາເພື່ອຫຍັງພີ່ນ້ອງ ຈັ່ງບໍ່ຢາກປະນະ. ຕອນນີ້ຄືເວົ້ານະ ເຮີ້ຍ ມີຄົນເອົາລົດເຂົ້າມາວະ. ຈັກ ໃຈແທ້ບໍ່ແຊນ. ປາດໂທ້ ຄືໂຫດແທ້ເຮີ້ຍ ບໍ່ແຊນອີ່ຫຼີ. ເອົາແລະ ປາດ ພິລຶກແທ້ເຮີ້ຍ. ລຽບຮ້ອຍ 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 ຄາບໍ່ ລຽບຮ້ອຍ ລຽບຮ້ອຍ ລຽບຮ້ອຍ. ເອີຍ ເອົາ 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 ລຽບຮ້ອຍ ລຽບຮ້ອຍ. ປູ້ຍ ພິລຶກແທ້ອັນນີ້ບໍ່. ປາດໂທ້ ປາດ ເຮັດຫຍັງອັນນີ້? ຄືເຮັດໂຫດແທ້. ປາ ດ ເມື່ອຍບໍ່? ເມື່ອຍ ກຳລັງຂ້ອຍຈົ່ມເມື່ອຍ FC ຮ້າຍຢູ່ດຽວນີ້. ມັນຫຍັງບຶ້ນໆເຂົ້າອັນນີ້? ຂ້ອຍຈົ່ມເມື່ອຍເນາະ ໂຕຊິ ໃຈແທ້ນີ້ບໍ່? ປາດ ພີ້ ທາງພີ້ກໍບໍ່ ທາງພີ້ ທາງພີ້ກໍໄດ້ພີ້. ປາດ ພິລຶກແທ້ນີ້. ບໍ່ ຕູ້ເຊັນ ເບິ່ງຕູ້ເຊັນແລ້ວບາດ. ໂຢ ມື້ໃດກໍຍ່າງ ມື້ໃດກໍຍ່າງ ເມື່ອຍແລ້ວນີ້ຫວາ ມັນໄກໂພດເນາະ. ປາດ ຂ້ອຍວ່າເຈົ້າຊິຄາຢູ່ຫັ້ນແຫຼະໄດ໋ກີ້ນີ້. ຕາຕາດເຂົ້າກີ້ນີ້. ມັນປີດອີ່ຫຼີເນາະ ມັນກໍແໜ້ນຢູ່ເດ້ ມັນແໜ້ນ ແໜ້ນຢູ່. ຄັນຂັບແຫຼະຂັບແບບນີ້ ຢ່າຫ້ວຍເດັດຂາດ. ຄັນຈອດແລ້ວແມ່ນຮຽບຮ້ອຍໂລດ. ຄັນຫ້ວຍແລ້ວແບບບ້ານທາດໂລດ. ໂຫດ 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 ໂຫດ. ຂ້ອຍຍອມແລ້ວ ຂ້ອຍບໍ່ກ້າເອົາເຂົ້າມາແກ່ເອົາເດ້. ຍອມຊິຍູ້ຊ່ອຍຢູ່ເລື່ອງຍູ້ນີ້. ອໍ ເຮັດແລ້ວບາດນີ້ ເຮັດແລ້ວບໍ່ແສນ ເຮັດແລ້ວບາດນີ້. ເຈົ້ານະ ໂອ້ ລາວເຫັນລາວຈອດໄວ້ວັດແລ້ວວ່າ ບໍ່ ມື້ນີ້ບໍ່ຈອດວ່າ ຊິລອງເບິ່ງວ່າ. ຢາກເຮັດຄອນເທັນ. ບໍ່ແມ່ນຄອນເທັນ. ບໍ່ຢາກໄດ້ຕົວນີ້. ບໍ່ຢາກໄດ້ປານໃດ ແຕ່ວ່າບໍ່ຢາກລອງເບິ່ງນະວ່າມັນຊິເຂົ້າມາໄດ້ບໍ່ນະ. ໂຫດແທ້ອັນນີ້ບໍ່ພີ່ນ້ອງ. ເກັ່ງ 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 ບໍ່ແສນ. ໂອ້ຍ ບໍ່ ຕອນເຂົ້າມານະ ຖືວ່າລອດແລ້ວ ຍັງຂາກັບບາດນີ້ ຢ່າຟ້າວດີໃຈ ຍັງຖືວ່າຍັງມີຄວາມສ່ຽງຢູ່. ມີແນວບໍ່ຄືໝຸ່ນເຂົ້າມານີ້? ມີຫຍັງໃດ? ຮະ? ບໍ່ ເບິ່ງເດີ ມີແນວບໍ່ຈັກດອກອັນນີ້ພີ່ນ້ອງ. ບໍ່ ຈັກວ່າມີແນວມາສະພອກສະໄພ. ຜູ້ໃຫຍ່ໃຫ້ເຂົ້າມາແຈ້ງຂ່າວດອກຂ່າວດີເລື່ອງໂຄງຫຼັງຄາແມ່ນຫຍັງບໍ່ຈັກບໍ່? ບໍ່ ບໍ່ ບໍ່ມີ. ແລ້ວວ່າຊິມາເອົາດິນເຂົ້າຊ່ອຍເພິ່ນນີ້ແຫຼະ. ແລ້ວແລ້ວໃດ໋ ແລ້ວແຫຼະ. ສອງມື້ ໂຕຂ້ອຍໝາຍໄວ້ກໍບໍ່ຍັງ ສອງມື້. ປ້າ ມັນກໍດີເນາະ ສອງມື້ ສອງມື້ແລ້ວເລີຍ ດ່ວນເລີຍ. ອໍ ເປັນຈັ່ງໃດຊະ ເລື່ອງງົບຫຼັງຄົມຫຼັງຄາ? ເລື່ອງງົບກໍມີແລ້ວ 10,000 ທາງຂ້ອຍນະ. 10,000 ນະ ແມ່ນແນ່ນອນແລ້ວເລື່ອງ 10,000. ອໍ ມີແຕ່ຊ່ອຍກັນຫຼາຍໆທາງຫັ້ນແຫຼະເຮີ້ຍ. ໂດຍ ຖາມກັນ ເຂົ້າມາຫຼາຍເທື່ອຫຼາຍທີຢູ່ ມາມື້ໃດກໍ ມີມາແລ້ວບໍ່? ວ່າງເປົ່າ. ເອົາແລ້ວ ມັນໜັກຊິມີດອກເນາະ ເພາະວ່າເຮົາກໍຫາກະຖົມແລ້ວເດ້ ຫາກະຖົມດິນແລ້ວ. ຄັກອີ່ຫຼີບັດນີ້ເນາະ. ຄັກບໍ່? ບໍ່ຕ້ອງຢ້ານເລີຍບັດ ເພາະວ່າເຮົາເບິ່ງແລ້ວກ້ອນດຽວນະຕ່ຳບໍ່ແສນ? ຕ່ຳແຮງ. ເພາະວ່າຕໍ່ໄປໃນອະນາຄົດເນາະ ຄືວ່າແຫຼະ ບາງເທື່ອເຮົາຖົມດິນຖົມຫຍັງນັ້ນນີ້ເນາະ. ແມ່ນໆ ໂອ້ຍ ພີ່ນ້ອງເອີຍເນາະ ບາດລາວຊິອອກ ລາວຊິອອກຈັ່ງໃດບາດນີ້? ພາເມືອເດີ. ບໍ່ລະ ໃຫ້ຄຳຫຼ້າເອົາລົດໄຖມາໄດ້ເດ້. ທາງຄຳຫຼ້າຊິເອົາລົດໄຖຖ້າອອກໄປສົ່ງຂ້ອຍ. ມີພໍດີແລ້ວ ຄັນມັນຄາມຫຍັງກໍແກ້ກັນ. ລົດໄຖລາວ ຊິໃຫ້ລົດໄຖລາວແກ້ບໍ່? ແມ່ນ ຜູ້ລະມາເດີ ເບິ່ງ ໄປລັດລາວກ່ອນເດີ ພີ່ນ້ອງເອີຍເນາະ. ຄຳຫຼ້າມາເດ້ຜູ້. ຄຳຫຼ້າມາແລ້ວພີ່ນ້ອງຜູ້. ມາແຫຼະກັບລູກເພິ່ນ. ມາແລ້ວພຸ້ນເດ້ ພຸ້ນມາເດ້. ໂອ້ ບ່າວຈິດ ພີ່ນ້ອງເອີຍ. ໂອ້ ສະບາຍດີ. ໂອ້ ມື້ນີ້ຄົນເຂົ້າມາຫຼາຍເດີ ມື້ນີ້ ພີ່ນ້ອງເອີຍ. ບ່າວແສນກໍມາມື້ນີ້ ຫຼາຍຄົນ ຫຼາຍຄົນມື້ນີ້. ຫຼາຍຄົນມາມື້ນີ້. ທຳລາ ຮະ ພີ່ນ້ອງ ມາ ຕຸສິດຊິພາທຸກຄົນມາອັບເດດເບິ່ງ ຄຳຫຼ້າເອົາດິນເຂົ້າເຮືອນ. ໂອ້ ຖືວ່າແລ້ວເລີຍເດີທຸກຄົນເອີຍ. ຄຳຫຼ້າເກັ່ງອີ່ຫຼີ ອັນນີ້ກັບເຂົາລຸງເສີດກັບອ້າຍກຶ້ນ ຖືວ່າສຳເລັດເສັດສິ້ນ ການທີ່ເອົາດິນເຂົ້າເຮືອນ. ປາໂທ ໂອ້ ສຳເລັດເສັດສິ້ນ ເປັນທີ່ຮຽບຮ້ອຍ ການເອົາດິນເຂົ້າເຮືອນ. ຜູ້ປ້າເສີດກໍມາເລີຍ ພີ່ນ້ອງເອີຍ. ມາພີ້ ຄຳຫຼ້າ ມາພີ້ບາດໜຶ່ງ ມາທັກທາຍສະບາຍດີ FC ໄວ້. ມາໃກ້ໆ ມາໃກ້ໆ ສະບາຍດີບາດນີ້. ໂດຍ. ເອົາ ສະບາຍດີ ທຸກຄົນເອີຍເນາະ. ປາໂທ ສະບາຍດີ ສະບາຍດີຄຳຫຼ້າ. ໂດຍ ສະບາຍດີ. ສຳເລັດເສັດສິ້ນ ປາ ເປັນທີ່ຮຽບຮ້ອຍ ຈວດຈາດໄວແທ້ຄຳຫຼ້າ. ປາໂທ ຄົນຢາກໄດ້ຢາກມີ ອັນນີ້ເຫັນບໍ່ພີ່ນ້ອງ? ຊ່ອຍຄົນດຸຄົນໝັ່ນ ບໍ່ຕ້ອງໃຫ້ເວົ້າຫຼາຍອີກ ເວົ້າບາດດຽວສອງບາດແລ້ວໃຫ້ເຂົ້າໃຈໂລດ. ຄັນຄົນບໍ່ຢາກໄດ້ນີ້ເວົ້າໂລດ ເວົ້າຈົນນ້ຳລາຍແຫ້ງ. ສຸດທ້າຍເຮົາເວົ້າຫຼາຍເຂົາຊັງເຮົາອີກຊ້ຳເດ້ ເນາະ ປະເສີດເນາະ. ໂດຍ. ເອີຍ ພຸ້ນນັ້ນແມ່ບຸນທຳເພິ່ນເດີພີ່ນ້ອງເດີ ນັ່ງຢູ່ພຸ້ນນະ. ຂອບໃຈອີ່ຫຼ້າ ຂອບໃຈ. ເບິ່ງ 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 ດຽວຕັ້ງກ້ອງກ່ອນເດີ ນີ້ເດີ. ພຸ້ນນະ ໂທ້ ໂອເຄ. ເອົ້າ ໂລມເດີ ມັນຍັງບໍ່ແໜ້ນເດີ ແມັກ ຢ່າໄປໃກ້ເດີແມັກ. ມາໃກ້ແມັກກໍລົ້ມລະ. ແມັກໄປຢູ່ນຳອັນປ້າໄວ້ ໄປຢູ່ນຳປ້າໄວ້. ເອົາ ພີ່ນ້ອງເອີຍເນາະ ໂທ້ ມັນຮ້ອນແດດລູກ ເຂົ້າໄປນັ່ງໃນໄປ. ມັນແດດແມັກ ໄປຢູ່ຮົ່ມໄວ້ ໄວ້ ໄວ້ ໄວ້. ຖືວ່າສຳເລັດເສັດສິ້ນພີ່ນ້ອງ ເປັນທີ່ຮຽບຮ້ອຍເນາະ. ໂດຍ. ມື້ວານນີ້ຍັງໄດ້ໂຕນີ້. ໂດຍ ໄດ້ໂຕນີ້ນີ້ກັບໂຕນັ້ນ. ໂອ້ ໂຕນັ້ນເພື່ອວ່າຈົ່ງໄວ້ຕອນເຊົ້າວ່າ ຊົມເຊີຍ ກໍຝົນຕົກແດ່ເດ້ວານ ມື້ວານນີ້ບໍ່? ໂດຍ. ຊ່ວງຊຸມອ້າຍຊິອອກເມືອເນາະ. ໂດຍ. ຝົນມັນທັ່ງລົງມາເນາະ. ໂດຍ. ເອີຍ ພີ່ນ້ອງເອີຍເນາະ ນີ້ແຫຼະເພິ່ນວ່າພີ່ນ້ອງ ຄວາມກ້າວໜ້າ ພີ່ນ້ອງເອີຍເນາະ ຄວາມກ້າວໜ້າ ຄວາມຢາກໄດ້ຢາກມີ ພີ່ນ້ອງເອີຍເນາະ. ຄັນເປັນແບບນີ້ນີ້ ແມ່ຈາກສະວິດເຊີແລນເນາະ ເອື້ອຍພິມ ເອື້ອຍຈູດີ້ ເອື້ອຍກີ້ ເພິ່ນກໍດີໃຈແຫຼະແບບນີ້ພີ່ນ້ອງ. ເຮົາຊ່ອຍຖືກຄົນເດ້ຊະ ຊ່ອຍຄົນດຸຄົນໝັ່ນ ແຕ່ກໍເບິ່ງໄປ ເບິ່ງກ່ອນພີ່ນ້ອງ ເພິ່ງເລີ່ມຕົ້ນເນາະ. ໂດຍ. ບາງທີລາວເປັນຄົນຂີ້ຄ້ານ ຫາກລາວຫາກກໍເລີ່ມຕົ້ນເດ້ ເຮົາຖ່າຍລາວກໍເຮັດດຸກໍມີ ເບິ່ງໄປ ແມ່ນຫຍັງກໍຕາມເນາະ. ນັ້ນແຫຼະຈັ່ງວ່າໃຫ້ສະໝ່ຳສະເໝີໃນການໃຊ້ຊີວິດ. ໂດຍ. ໃຫ້ມີສະຕິ ສຳຄັນໃຫ້ມີສະຕິພີ່ນ້ອງເອີຍເນາະ. ໃຫ້ມີສະຕິ ໃຫ້ສະໝ່ຳສະເໝີ ວຽກກໍບໍ່ຫຼາຍດອກ ວຽກຄຳຫຼ້າ ເພາະວ່າສ່ຳວ່າຊຸມອ້າຍເນາະ ພີ່ນ້ອງ ຕຸສິດ ບ່າວວຽງ ບ່າວແສນ ແມ່ນຫຍັງ ຢູທູບເບີນີ້ ສາຍບຸນນີ້ ເຮົາມາຖ່າຍນີ້ ເພື່ອວ່າຢາກໃຫ້ຄຳຫຼ້າໄດ້ພີ່ນ້ອງ. ບັດນີ້ວຽກທີ່ມອບໃຫ້ກໍແຄ່ວ່າໃຫ້ສ້າງສາໃນດິນດອນຕອນຫຍ້າທີ່ຜູ້ຫຼັກຜູ້ໃຫຍ່ຊື້ໃຫ້ ແລະໃຫ້ເບິ່ງແຍງເອົາ ພີ່ນ້ອງເອີຍເນາະ. ແລະມີວຽກຕົວໃດເພິ່ນມອບໃຫ້ ຄຳຫຼ້າກໍເຮັດ ເຮັດບໍ່ໄດ້ກໍໄປຂໍແຮງອ້າຍກຶ້ນ ແຮງພໍ່ມາຊຸບມາຊ່ອຍ ເພື່ອໃຫ້ມີການພັດທະນາ ແລະກໍເຂົ້ານ້ຳ ຜູ້ຫຼັກຜູ້ໃຫຍ່ເພິ່ນກໍບໍ່ໃຫ້ຂາດຕົກບົກຜ່ອງ ຄຳຫຼ້າເນາະ. ຂໍແຕ່ວ່າສຳຄັນນະ ຜູ້ໃຫຍ່ເພິ່ນຝາກມາເລື່ອງລູກ ໃຫ້ກຸ້ມລູກ ໃຫ້ມີສະຕິ ໃຫ້ເບິ່ງນຳຄັກໆ. ໂດຍ. ຄັນບໍ່ກຸ້ມລູກ ລູກເປັນຫຍັງໄປນີ້ແລ້ວແຫຼະໂຕ ຜູ້ໃຫຍ່ບໍ່ໄດ້ແພງໄດ້ໂຕຜູ້ດຽວນະ. ໂດຍ. ເອົາແດ່ເຈົ້າ ສ່ຳໝາປະຫຳພຸ້ນແດ່ເຮົາ. ໂດຍ. ລູກຜູ້ດຽວກໍເອົາບໍ່ກຸ້ມເພິ່ນວ່າ ໃດ. ໂດຍ. ລູກຜູ້ດຽວບໍ່ກຸ້ມ ເຮົາຕ້ອງເບິ່ງລູກເຮົານຳ. ແມ່ນ. ເຮົາກໍບອກ ເຮົາຍາກວຽກ ເຮົາກໍບອກຊຸມເອື້ອຍຊຸມອ້າຍ ສຳຄັນເລີຍລູກ ຍາມລູກຢາກເຂົ້າ ເຮົາກໍຕ້ອງປ້ອນໃຫ້ຖືກເວລາ ຕໍ່ໃຫ້ຖ່າຍຄລິບກໍຕາມ ກໍຄອບອ້າຍ ບອກອ້າຍ ອ້າຍເອີຍ ເຮົາຂໍຄອບແດ່ ປ້ອນເຂົ້າໝໍແມັກກ່ອນ ອາບນ້ຳໃຫ້ໝໍແມັກກ່ອນ ຕ້ອງຄອບ ຂໍອະນຸຍາດກ່ອນໜ້ອຍໜຶ່ງເດີ. ໂດຍ. ແບບນີ້ ເດັກນ້ອຍມັນຮອດຍາມມັນຢາກເດ້ ມັນບໍ່ໄດ້ຈັກຫຍັງໃດ. ໂດຍ. ເດີ ພຸ້ນ ມື້ນີ້ກໍຫຼາຍຄົນຊ້ຳມາຫັ້ນນະ ບໍ່ຈັກບ່າວແສນ ບໍ່ຈັກຜູ້ໃດຜູ້ໃດເຂົ້າມາ ຄືກະທຶກຢູ່ ເຂົ້າມາຫາມື້ນີ້. ພໍ່ບໍ່ມາເນາະ ຫຼື ລາວເຈີລາວວ່າຫ້ອງບ່າວແສນລາວ ຫ້ອງບ່າວແສນເຕັມເລີຍເດີ. ບ່າວແສນ ບ່າວແສນວ່າຊິອັນຕົວນີ້ບໍ່? ວ່າຊິເອົາດິນເຂົ້າຕົວນີ້ບໍ່? ໂດຍ. ອີພໍ່ທົ່ວກາເຟເດ້. ຂຸດອອກບໍ່? ໃຫ້ຄຳຫຼ້າຂຸດອອກພີ່ນ້ອງ ໃຫ້ຄຳຫຼ້າຂຸດອອກ. ຊວນອີພໍ່ແລ້ວຂຸດອອກ ອີພໍ່ ບ່າວແສນ ອີພໍ່ທົ່ວກາເຟນຳເຈົ້າໄດ໋. ບ່າວແສນ ບໍ່ແລະ ໃຫ້ຊື້ ໃຫ້ບ່າວແສນໄດ້ຊື້ມາໂລດເນາະ. ໂດຍ. ບໍ່ເອົາເປັນເງິນ ໂດຍ ບໍ່ເອົາເປັນເງິນ ບໍ່ເອົາເປັນເງິນເນາະ ພີ່ນ້ອງເອີຍເນາະ. ອ່ະ ຖືວ່າບາດນີ້ນີ້ເນາະ ຄືຜູ້ຫຼັກຜູ້ໃຫຍ່ແລະເອື້ອຍກີ້ຝາກມາບອກພີ່ນ້ອງເອີຍເນາະ ວ່າມີແຕ່ວ່າຄືຢູທູບມາຖ່າຍຫຼາຍຄົນ ບາດນີ້ທາງຕຸສິດກໍຊິແຈ້ງເລີຍພີ່ນ້ອງເອີຍເນາະ ເພື່ອບໍ່ຢາກໃຫ້ມັນເສຍເວລາເນາະ. ເຮົາກໍເຮັດວຽກແຂ່ງກັບສະພາບອາກາດ ແຂ່ງກັບຝົນ ກໍມີແຕ່ແຈ້ງເພິ່ນໄປຕາມທີ່ອ້າຍບອກ. ໂດຍ. ຜູ້ຫຼັກຜູ້ໃຫຍ່ທາງອ້າຍສິດນີ້ ທາງຕຸສິດນີ້ ມີງົບແລ້ວ 10,000. ໂດຍ. ໃນໂຄງຫຼັງຄາ ທາງຫຼັງຄາຫັ້ນນະ. ໂດຍ. ເຮົາຊິໄປຕໍ່ ຊ່າງເພິ່ນຢາກຂຶ້ນໂຄງໄດ໋ບາດນີ້. ໂດຍ. ຊ່າງເພິ່ນຈະຂຶ້ນໂຄງ ແລ້ວເພິ່ນຖາມວ່າງົບເທົ່າໃດ 50,000. ໂດຍ. ງົບໂຄງຫຼັງຄານະ 50,000 50,000 ຕອນນີ້ອ້າຍມີແລ້ວເທົ່າໃດ? 10,000. ເຂົ້າໃຈເນາະ. ໂດຍ. ວິທີບອກເນາະ. ໂດຍ. ຕ້ອງແບບນັ້ນພີ່ນ້ອງເອີຍເນາະ ເພື່ອວ່າບາງທີຜູ້ໃຫຍ່ທາງບ່າວແສນຢາກສົມທົບ ຢາກສົມທົບກັນເຂົ້າມາເດ້ເນາະ. ໂດຍ. ຊົມເຊີຍພີ່ນ້ອງ ຊົມເຊີຍ ຊົມເຊີຍຄົນຢາກໄດ້ຢາກມີເນາະ ຄົນຢາກມີຊີວິດທີ່ດີ. ແຕ່ກໍຍັງດີເດ້ ຄຳຫຼ້ານີ້ກັບລູກເປັນຄົນມີບຸນພີ່ນ້ອງ ໄດ້ມາພໍ້ຊຸມເຮົາ ມາພໍ້ຜູ້ໃຫຍ່ ແລະກະພໍ້ພໍ່ບຸນທຳແມ່ບຸນທຳເພິ່ນ ດີອີ່ຫຼີ. ເພິ່ນດີບໍ່ ເຈົ້າຄິດວ່າຄຳຫຼ້າ? ໂດຍ ດີ. ພໍ່ກັບແມ່ບຸນທຳນີ້. ໂດຍ. ອ້າຍກຶ້ນເດ້ ດີບໍ່? ດີ. ດີຫຼາຍບໍ່? ໂດຍ. ຊ່ອຍທຸກຢ່າງອະດີເພິ່ນກະເນາະ. ໂດຍ ຊ່ອຍເບິດທຸກຢ່າງ. ເຮົາບໍ່ໄດ້ບອກໄດ້ວ່າເຮົາຊິເອົາເງິນໃຫ້ທຳອິດກະ ເຮົາບໍ່ໄດ້ເວົ້າອີກວ່າຊິຈ້າງຊິຫຍັງ ຜູ້ໃຫຍ່ເພິ່ນເບິ່ງເອງ ພໍ່ບຸນທຳແມ່ນຫຍັງລາວມາຊ່ອຍ ກະເລີຍຈັ່ງເອົາ ຈັ່ງຝາກເງິນມາ ແລ້ວຂ້ອຍກະແບ່ງປັນສັນປັນສ່ວນໃຫ້ ຄຳຫຼ້າບໍ່ໄດ້. ໂດຍ ໄດ້ຄືກັນ. ໄດ້ຫຼາຍແລ້ວເນາະ. ໂດຍ. ໄດ້ຕະຫຼອດຄຳຫຼ້ານະພີ່ນ້ອງ ແຕ່ເພິ່ນຢາກໃຫ້ອັນອ້າຍກຶ້ນເຈົ້າ ຢາກໃຫ້ພໍ່ເສີດແມ່ເສີດມີກຳລັງໃຈ. ໂດຍ. ໃນການຊ່ອຍເຈົ້າ. ໂດຍ. ເພິ່ນດີໃຈ ແມ່ເສີດຜູ້ຍິ້ມໜ້າແດງເພິ່ນເວິນ ລາວເຫັນລູກຊາຍໄດ້ດີ ສ່ຳລູກຊາຍລາວແລະ ລາວໃຫ້ໂອກາດ ແມ່ນລະວະ? ໂດຍ. ລາວໃຫ້ໂອກາດໃຫ້ຢູ່ນຳຈົນເຈົ້າມີຊີວິດທີ່ດີຂຶ້ນເນາະ. ໂດຍ. ຊັ້ນແຫຼະບໍ່ພີ່ນ້ອງເອີຍເນາະ ບາດນີ້ຊິຖາມຄຳຖາມຂອງຄຳຫຼ້າ FC ຖາມວ່າເຈົ້າຂຸດເດີ່ນອ້ອມເຮືອນແບບນີ້ແລ້ວນີ້ ມັນເປັນໜອງສະນີ້ ມັນບໍ່ຖ້ວມເຮືອນບໍ່? ນ້ຳເຈົ້າຊິແກ້ແນວໃດຄຳຫຼ້າ? ກໍເລີຍກໍຈັ່ງຊິເອົາຂົນ ເອົາບ່ອນສູງຂົນດິນມາແບບນີ້ລະຖົມຢູ່. ແບບໂພນແບບນັ້ນບໍ່? ໂດຍ. ຖົມໄປ. ມັນມີບ່ອນສູງຢູ່ເນາະ. ໂດຍ. ກັບທາງຫຼັງເດ້ພີ່ນ້ອງ ເດ້ ໂດຍ ໂພນທາງຫຼັງນະ ກະຂໍນຳເພິ່ນເນາະ. ໂດຍ. ໂພນຫຼາຍພຸ້ນ ແຕ່ພຸ້ນກະເປັນພຸ້ນ ໂພນພຸ້ນ ຫາເດ້ ໂພນໂຕນັ້ນກະເນາະ. ໂດຍ ຊິເອົາທາງນັ້ນມາໃສ່ຢູ່. ຍັງ ແຕ່ກະລຸ້ນເບິ່ງບັດຝົນເຊົາ ບັດແຫ້ງທຸກຢ່າງນີ້ ບາງທີອາດຊິມີລຸ້ນປັບໜ້າດິນອີກບໍ່ຈັກນີ້. ເອົາລົດແທັກເຕີໂລດມາປັບເນາະ. ໂດຍ. ມັນຫາກຈະປັບຍາກ ມັນຕໍ່ມັນຫຼາຍເດ້ຄຳລະ. ຍັງຊິໄດ້ຕໍ່ ຍັງຊິໄດ້ເອົາອອກຢູ່. ບາດແລ້ວພາກັນກົນບໍ່? ໂດຍ. ຊວນກັນບໍ່? ມັນແຫ້ງນີ້ມັນ ກັບອ້າຍກຶ້ນບໍ່? ໂດຍ. ຊິກົນອອກໃຫ້ມັນ ອ້າຍກຶ້ນ ແລ້ວກະພໍ່ໂຕບໍ່? ໂດຍ ສາມຄົນ. ມັນມີຈັກຕໍຄຳລະ? ສາມ ໃນດິນນີ້ ຊິສາມສີ່ຕໍ ສາມສີ່ຕໍ ໂຕນັ້ນແນ່ເນາະ. ໂດຍ ໂຕນີ້ພ້ອມ ໂຕໄມ້ໃຫຍ່ພີ່ນ້ອງເອີຍ ຈັກຊິວ່າແນວໃດ. ສີ່ຕໍເອົາອອກເບິດ. ໂດຍ. ນີ້ເດ້ພີ່ນ້ອງເອີຍ ເພາະວ່າການທີ່ເຮົາຊິເອົາດິນເຂົ້າໄດ້ໄວທີ່ສຸດກໍມີແຕ່ວິທີນີ້ແຫຼະເນາະ ຄຳຫຼ້າເນາະ. ໂດຍ. ມີແຕ່ວ່າເຮົາຂຸດບ່ອນມັນໃກ້ນີ້ຂຶ້ນມາ. ໂດຍ. ນີ້ ແຕ່ວ່າຄຳຫຼ້າຊິເອົາບ່ອນດິນໂພນນີ້ພີ່ນ້ອງ ນີ້ ບ່ອນນີ້ ບ່ອນດິນໂພນນີ້ ມັນສູງຢູ່ແລ້ວເດ້ນີ້ ແລ້ວກໍຈັ່ງຄ່ອຍເຈື່ອນລົງມາເນາະ ຄຳຫຼ້າເນາະ. ພີ່ນ້ອງ ບາດນີ້ກໍຈະໄດ້ເບິ່ງ ຊິຈົບຄລິບໄດ້ບາດນີ້ ຄຳຫຼ້າເອີຍ. ເອົາ ມັນຫາກຢາກແດດເນາະ ຄຳຫຼ້າເນາະ. ເບິ່ງເດີພີ່ນ້ອງ ຈັກຊິເຫັນບໍ່ເຫັນເດ້ນີ້ ສອງຄົນເຮົານີ້. ເອົາ ສຸດທ້າຍນີ້ກະຊິໃຫ້ຄຳຫຼ້າມີຫຍັງຢາກເວົ້າ ຫຼືວ່າຝາກເຖິງຜູ້ຫຼັກຜູ້ໃຫຍ່ ຫຼືວ່າເອື້ອຍອ້າຍທີ່ເບິ່ງທີ່ຊົມຄຳຫຼ້າຢູ່ບໍ່? ໂດຍ. ມີຫຍັງຊິເວົ້າ? ຂອບໃຈເດີເອື້ອຍເດີແມ່ເດີ ກໍດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນີ ນອນຫຼັບຈະໄດ້ຂຶ້ນໝື່ນ ນອນຕື່ນຈະໄດ້ຂຶ້ນແສນ ແບມືມາໄດ້ຄຳໄດ້ແກ້ວເດີ ອາຍຸໝັ້ນຂວັນຍືນ ແຕ່ນີ້ຕໍ່ໄປ ເປັນຮົ່ມໂພຮົ່ມໄຊໃຫ້ລູກຫຼານເດີ ຕໍ່ໄປ ທ່ານມື້ເຊົ້າໄລ່ເຂົ້າແລງເດີ ສາທຸ ຢູ່ດີມີແຮງ. ໃຫ້ສິດພ້ອມ ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ບໍ່ມີ ນອນຫຼັບຈະໄດ້ເງິນໝື່ນ ນອນຕື່ນຈະໄດ້ເງິນແສນເດີ ແບມືມາໄດ້ຄຳນີ້ແກ້ວເດີ ອາຍຸໝັ້ນຂວັນຍືນ ແຕ່ນີ້ຕໍ່ໄປ. ສາທຸ ສາທຸ. ບ່າວວຽງພ້ອມ. ໂດຍ ຄຳຫຼ້າກະເບິດທຸກຄົນແຫຼະເນາະ. ໂດຍ ບ່າວວຽງ ບ່າວສິດ ຈິດ ຄຳຫຼ້າກະຕັ້ງມຸກຕັ້ງໃຈ ມີວຽກ ຄືຊຸມອ້າຍບອກຫັ້ນແຫຼະ ນັກຊິໄດ້ດີດອກ. ໂດຍ. ເຮັດສູ້ຊົນໄປ ສຳຄັນເບິ່ງລູກໃຫ້ກຸ້ມເນາະພີ່ນ້ອງເນາະ. ເພິ່ນໄດ້ຍິນຂ່າວວ່າຕົກນ້ຳຍັງຕົກໃຈ ດີເດ້ໂຕຢູ່ໃກ້. ຄັນເປັນເດັກນ້ອຍເຂົາໄປຫຼິ້ນແຕ່ເດັກນ້ອຍນະ ເຂົາບໍ່ໄດ້ຈັກຄວາມບອກຮອດຜູ້ໃຫຍ່ເດ້. ເພື່ອຊິບອກໂດດພໍແຮງ ຜູ້ລົງກົ້ນໜອງສະເລີຍ ເພື່ອຊິລົງງົມເອົາ ເລິກແມ່ນບໍ່? ອ້າຍສ່ອງເບິ່ງເລິກເຕີບໄດ໋ໜອງໂຕນີ້ນະ ໜອງເຂົາຂຸດເຮັດເຕົາແລ້ວວ່າອັນນີ້ນະ. ຂຸດ ບໍ່ໄດ້ຂຸດເຮັດເຕົາ ທຳອິດເອົາ ເຂົາງົວຈ້າງນັ້ນ ລົດແທັກເຕີດັນ ຈຸດຈີໃຫຍ່ດັນ. ມັນບໍ່ເລິກປານໃດ ຕະກີ້ບໍ່ເລິກປານໃດ ແຕ່ຈຸດຈີດັນຄັນຊະນີ້ມັນເລິກເຕີບອັນ. ເບິ່ງງົວຕົວໜຶ່ງ ມັນລິບຫົວເດ້ພີ່ນ້ອງເອີຍ. ເອົາ ຫຼາຍຄົນທ້າທາຍພີ່ນ້ອງເອີຍ ສຸດທ້າຍຕຸສິດກະບໍ່ມີຫຍັງຈະເວົ້າແຫຼະ ດຽວເຈີກັນຄລິບຕໍ່ໄປເນາະ. ຄລິບນີ້ກໍຝາກເປັນກຳລັງໃຈໃຫ້ຄຳຫຼ້າ ໃຫ້ພາວະນາຢາກໃຫ້ໄດ້ງົບໄວໆ ມາເປັນຫຼັງຄາ ພໍໄດ້ຊົນໄດ້ຢູ່ເນາະ ຄຳຫຼ້າເນາະ. ໂດຍ. ໄດ້ໃຊ້ງົບ 50,000 ພີ່ນ້ອງ ຕອນນີ້ມີຢູ່ 10,000 ພີ່ນ້ອງເອີຍເນາະ ຍັງຕ້ອງການອີກ 40,000 ພີ່ນ້ອງເອີຍ ເດີພີ່ນ້ອງເດີ. ເອົາ ສຸດທ້າຍນີ້ກະຊິໄດ້ກ່າວຄຳວ່າສຳບາຍດີພີ່ນ້ອງ. ສະບາຍດີ ສະບາຍດີ. ຢ່າເພິ່ງ.